ສ່ຳຂ້າຕົວເອງນະ. ແມ່ນຈັ່ງວ່າ ສ່ຳຂ້າຕົວເອງນະ ນ້ຳມັນຊິເຂົ້າໄປຂັງຢູ່ຫັ້ນນະ. ດູດເຂົ້າໃຫ້ນະ. ບໍ່ ແລກໆ ຂ້ອຍບອກວ່າໃຫ້ເພິ່ນ ມັນຄາສາຍໄຟນີ້. ບໍ່ແມ່ນ ແລກໆ ຂ້ອຍບອກວ່າໃຫ້ເພິ່ນຈົກກອງໄວ້ ຈົກເປັນກອງເປັນກອງໄວ້ ແລ້ວໄອ້ເຄຍເຂົາຫັ້ນນະ. ເຄຍເຂົາ. ໂອ້ໂຫ. ໂອ້ຍເນາະ ນະ ຫາກກະຄັກ ກະຄັກຢູ່ນີ້ ນີ້ ມັນຫາກ ເມື່ອວານ ເສຍຈ້າງມັນເທົ່າໃດ? ເອົາເນາະ ພີ່ນ້ອງເອີຍ ປາໂທ້ ບັດນີ້ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ເນາະ ປາໂທ້ ລຽບຮ້ອຍ ພີ່ນ້ອງເອີຍ ເພິ່ນຈົກໃຫ້ ເຮືອນນ້ອງຫົວເນາະ ເພິ່ນປັບນີ້ໃຫ້ ປັບໃຫ້ຟຣີບໍ? ທີແລກວ່າທາງພໍ່ເພິ່ນວ່າ ໃຫ້ຖາມວ່າເພິ່ນຊິເອົາເທົ່າໃດ ຂໍນຳເພິ່ນຈັກ 4-5 ແສນວ່າເນາະ ແຕ່ວ່ານ້ອງຫົວເພິ່ນໄປຖາມນະວ່າເພິ່ນເຮັດໃຫ້ຟຣີເນາະ ພີ່ນ້ອງເອີຍ. ເອົາ ດີແລ້ວຊະເນາະ ພີ່ນ້ອງເອີຍ. ຄັກໆ ພີ່ນ້ອງເອີຍ ແຕ່ວ່າເສຍຢູ່ຢ່າງໜຶ່ງ ພີ່ນ້ອງເອີຍ. ໂອ້ຍ ບ່າວໄລບໍ່ໄດ້ເຂົ້າມາມື້ວານນີ້ ພີ່ນ້ອງເອີຍ ພໍດີວ່າເຂົ້າໄປເມືອງນອງເນາະ. ບໍ່ຮູ້ວ່າເພິ່ນເຮັດມື້ໃດນີ້ເນາະ. ເອົ້າ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ຫົວ ມາພີ້ ມາພີ້. ໂທ້ ພີ່ນ້ອງເອີຍ ເພິ່ນເຮັດແຕ່ມື້ໃດນີ້? ມີຮອດ ເພິ່ນເປັນໂພນປວກໄດ້ໝ່ອງນີ້ນະ ພີ່ນ້ອງ. ເພິ່ນເຮັດແຕ່ມື້ໃດນີ້ເນາະ? ມື້ວານນີ້ເຮັດ ເຮັດຍາມມື້ເວັນບໍ່? ບໍ່ ຕອນແລງ. ຕອນແລງ ລາວເລີກວຽກແລ້ວ. ອໍ ໂດຍໆ ຄັກຢູ່ ແຕ່ວ່າເສຍຢູ່ຢ່າງໜຶ່ງ ນ້ຳຊິເຂົ້າໄປຂັງເຈົ້າຢູ່ພຸ້ນບາດນີ້. ໂດຍ ເຈົ້າບໍ່ໄດ້ບອກໃຫ້ເພິ່ນ ໄອ້ຈົກກອງໄວ້ໃຫ້ບໍ່? ອັນເພິ່ນຈົກ ແຕ່ວ່າເພິ່ນລຽນ ແມ່ບອກໃຫ້ຢາກໄດ້ ແມ່ນຫຍັງເຂົາເອີ້ນ ຢາກໄດ້ຫຍັງ? ຢາກໃຫ້ເຮັດແນວນີ້. ແມ່ນ ແລ້ວກໍວັນນັ້ນນະຊິ ສ່ວນ ບໍ່ບຸນມາເດ້. ໂອ້ ພີ່ນ້ອງເອີຍ ໂອ້ໂຫ ຄວັນກຸ້ມມາເນາະ. ເພິ່ນມີໝ່ອງຈອດເດ້ ເພິ່ນມີໝ່ອງຈອດເດ້ ເພິ່ນໄດ້ແລ່ນມາເດ້. ບໍ່ ຄັນນັ້ນລະ ເຮົາຈົກກອງໄວ້ ແລ້ວເອົາເຂົ້າໄອ້ຢູ່ພື້ນນີ້ເດ້. ໂອ້ ເນາະ ເອົາເຂົ້າໄວ້ຢູ່ພື້ນນີ້ ຖົມຢູ່ພື້ນນຳຫັ້ນນະ. ໂດຍ ລອງເວົ້າກັບເພິ່ນໃໝ່ອີກທີເດ້ ໃຫ້ເພິ່ນຈົກກອງ. ຄັນນັ້ນຍາມມັນ ເພິ່ນເມືອແລ້ວ. ເມືອແລ້ວ. ແມ່ນ ແລ້ວແລ້ວເດ້ ເຂົາເຮັດທາງ ມີແຕ່ເຈົ້າຂຸດນີ້ໄປຖົມເອົາບັດນີ້. ເອົ້າ ຍາມຝົນມານີ້ເຕັມເດ້ນີ້ນະ. ໂດຍ ເປື້ອນຄືເກົ່າ ເພາະວ່າທາງນີ້ສູງ ໝ່ອງນັ້ນບັດຕ່ຳ. ໂດຍ ມັນຕ້ອງສູງ ປົກກະຕິນີ້ຕາລາງເຮືອນນີ້ຕ້ອງສູງກວ່າທາງນີ້ ມັນຈັ່ງຖືກຕ້ອງ. ບັດນີ້ ນີ້ສູງກວ່ານີ້ ມັນຊິ ຖ້າມີເງິນຈ້າງລົດຟອດເອົາ ໃຫ້ລົດຟອດເຂົາເຂົ້າໄປເນາະ ກໍ ຟອດວ່າເພິ່ນຊິຢາກໄດ້ຫຼາຍແລ້ວຟອດ. ເອົ້າ ທາງນັ້ນເນາະ. ເພິ່ນເຮັດໃຫ້ຊື່ໆບໍ່ອັນນີ້ນະ? ເພິ່ນຊ່ອຍຊື້ໃຫ້ເພິ່ນ ເບຍສອງລາງ. ເບຍສອງລາງ. ແມ່ນ ສອງແກັດ ແລ້ວກໍ ເບຍສອງແກັດ ແລ້ວກໍໄກ່ໂຕໜຶ່ງ. ໄກ່ໂຕໜຶ່ງ. ໂດຍ. ກະແກັດໜຶ່ງເທົ່າໃດບັດນີ້? 130,000. ເບຍກໍຍັງຕິດໜີ້ເອົາ. ເບຍກໍຕິດໜີ້. ໂດຍ. ກໍຊ່ຳຈ້າງເພິ່ນຄືເກົ່າແຫຼະເນາະ. ແມ່ນ ແຕ່ວ່າເພິ່ນຢາກໄດ້ເບຍເນາະ. ແມ່ນ ເພິ່ນຊ່ອຍ ຖ້າວ່າຈ້າງເປັນເງິນນີ້ກໍເຂົາຢາກໄດ້ຫຼາຍ. ໄປ ຂຶ້ນຢູ່ຮົ່ມພຸ້ນໄປ. ປະມານລ້ານປາຍ 2 ລ້ານແຫຼະ ເຂົາຢາກໄດ້. ເພິ່ນເວົ້ານະ. ແມ່ນ. ຢາກໄດ້ຮອດ 2 ລ້ານພຸ້ນບໍ່ອັນນີ້ນະ? ບໍ່ ຖ້າວ່າເຮົາຈ້າງລົດຟອດເອົາ. ຍັງຫົວ. ບໍ່. ໂອ້ ຫາຊິມາຮອດບໍ່ ບ່າວບຸນ? ໂດຍ ສະບາຍດີ. ໂດຍ ໂດຍ. ໂອ້ ມາຮອດແຕ່ເວັນເນາະບໍ່? ຊິເຮັດຮ້ານ. ທີແລກຂ້ອຍວ່າຢາກໃຫ້ເພິ່ນຈົກເຂົ້າໄປຖົມຕາລາງຫັ້ນ ບັດນີ້ມື້ວານນີ້ຂ້ອຍບໍ່ໄດ້ມາ ໄປເມືອງນອງມາ ເພິ່ນວ່າທາງນອກສູງກວ່າຕາລາງບັດນີ້. ໂອ້ຍ ສ່ຳຂ້າຕົວເອງນະ. ແມ່ນຈັ່ງວ່າ ສ່ຳຂ້າຕົວເອງນະ ນ້ຳມັນຊິເຂົ້າໄປຂັງຢູ່ຫັ້ນນະ. ດູດເຂົ້າໃຫ້ນະ. ບໍ່ ແລກໆ ຂ້ອຍບອກວ່າໃຫ້ເພິ່ນ ມັນຄາສາຍໄຟນີ້. ບໍ່ແມ່ນ ແລກໆ ຂ້ອຍບອກວ່າໃຫ້ເພິ່ນຈົກກອງໄວ້ ຈົກເປັນກອງເປັນກອງໄວ້ ແລ້ວໄອ້ເຄ່ຍເຂົ້າຫັ້ນນະ. ໂອ້ຍເນາະ ນະ ຮັກກະຄັກ ກະຄັກຢູ່ໃນນີ້ກະ ມັນຮັກ. ມື້ວານ ເສຍຈ້າງມັນເທົ່າໃດນະ? ຊື້ເບຍສອງແກັດ ແລ້ວກະໄກ່ໂຕໜຶ່ງ. ໄກ່ໂຕໜຶ່ງ. ອັນນັ້ນເນາະ ເຮັດບ່ອນຫັ້ນຫັ້ນ 500,000. ໂອ້ຍ ຜິດແຜນແລ້ວນ້ອງຮວຍ. ລາວເຮັດຢູ່ເທິງຫັ້ນ 500,000. ເພິ່ນເຮັດຢູ່ເທິງ. ຂ້ອຍຄິດວ່າເຈົ້າຊິໂທຫາຂ້ອຍບາດນີ້ ຂ້ອຍບອກວ່າຄັນໄດ້ໂທເດີວ່າ. ລາວເຂົ້າມາເຮັດຄ່ຳເດ. ລາວເຂົ້າມາເຮັດຄ່ຳ. ແມ່ນ ລາວເລີກວຽກແຕ່ຫັ້ນ 6 ໂມງ ລາວມາເຮັດ. ແມັກໂຄນະເມືອແລ້ວຕອນນີ້? ເມືອແຕ່ມື້ເຊົ້າ. ລາວເຮັດແລ້ວເລີຍເດ. ເຮັດແນວໃດບາດນີ້? ມີແຕ່ຂຸດນີ້ເຂົ້າໄປຖົມເອົາເອງບາດນີ້. ບໍ່ ມັນຄັກຢູ່ ເຮົາຖົມໃນນີ້ກໍຄັກຢູ່ ແຕ່ວ່າມັນຕ້ອງ ຕາລ່າງເຮືອນນະ ມັນຕ້ອງສູງກວ່າໂຕນີ້ ນ້ຳຈັ່ງບໍ່ອັນນັ້ນ. ບາດນີ້ນ້ຳຊິໄປຂັງຢູ່ຫັ້ນແຫຼະບາດ. ເຈົ້າບໍ່ໄດ້ບອກເພິ່ນບໍ່ຊະ? ບໍ່. ຮະ? ບອກແຕ່ວ່າລາວກອງ ຊີວິດຫັ້ນລາວກໍກອງໄວ້ ແລ້ວແມ່ວ່າຢາກໄດ້ໃຫ້ມັນພຽງຫັ້ນນະ. ພຽງຢູ່ ຈັ່ງໃດມັນກໍພຽງຢູ່ແລ້ວໝ່ອງນີ້ນະ ເພາະວ່າເຮົາເອົາດິນເຂົ້າໄປແລ້ວມັນກໍພຽງຢູ່ແລ້ວ. ອັນນີ້ ໂອ້ຍເນາະ ເຮັດແນວໃດບາດນີ້ ແກ້ແນວໃດບາດນີ້? ແມັກໂຄເພິ່ນກໍເມືອແລ້ວ. ຖ້າມີເງິນກໍຈ້າງລົດປອດເອົາເຂົ້າ. ຈ້າງລົດປອດ. ໂອ້ຍເນາະ ຫົວເອີຍ. ຜິດສູດໜ້ອຍໜຶ່ງ. ປູກແລ້ວບໍ່ໝາກຖົ່ວໝາກແຕງ? ຍັງ ຍັງ ຫາກະຂຸດແລ້ວ ມື້ຊືນນີ້ ແຕ່ວ່າມື້ວານນີ້ເພິ່ນເຮັດອັນນັ້ນ ມັນ ອັນນັ້ນ ລາກຫົວມັນລົ້ມ ກໍເລີຍວ່າຊິເຮັດຕອນແລງ. ເວົ້າທາງບໍ່ໄດ້ວ່າ ໃຫ້ນ້ອງເພິ່ນຖາມ ພີ່ນ້ອງຖາມແລ້ວ ເພິ່ນຊິເອົາລາຄາເທົ່າໃດແຫຼະ. ທຳອິດນ້ອງ ແຈ້ງບໍ່ໄດ້ເດີ ນ້ອງຖາມ ຫັ້ນ ນ້ອງຖາມຫັ້ນ ນ້ອງວ່າອ້າຍຢາກໄດ້ເທົ່າໃດ ລາວວ່າ ຕອນແລງອ້າຍເລີກວຽກແລ້ວ ອ້າຍຊິໃຫ້ຄຳຕອບ ລາວວ່າ ຕອນ 6 ໂມງ. ອໍ 6 ໂມງລາວເຂົ້າມາ ລາວເລີຍ ກໍເລີຍວ່າບໍ່ໄດ້ໂທຫາອ້າຍ. ແມ່ນ ທາງເຈົ້າກໍບໍ່ໄດ້ໂທບອກແຫຼະ ອ້າຍກໍບໍ່ໄດ້ແຈ້ງທາງພໍ່ເພິ່ນເລີຍແຫຼະ ເພາະວ່າພໍ່ເພິ່ນວ່າ ພໍ່ເພິ່ນມີງົບຢູ່ 1000 ເພິ່ນວ່າ ຄັນອັນເພິ່ນເຮັດແລ້ວພໍ່ເພິ່ນຊິຝາກມາໃຫ້ວ່າເນາະ. ໂດຍ ແຕ່ນີ້ເພິ່ນ ເຈົ້າໃຫ້ເບຍເພິ່ນແລ້ວເພິ່ນເຮັດໃຫ້ເນາະ. ໂດຍ. ໃຫ້ນ້ອງເພິ່ນຖາມພຽງ ແຕ່ວ່າມັນກໍບໍ່ຄັກປານໃດແຫຼະ. ນ້ຳຊິຖ້ວມເຮືອນ ຕາລ່າງເຮືອນເຈົ້າຫັ້ນນະ. ທາງນີ້ບັດສູງວະ. ຂຸດເອົາລໍ້ ຂຸດຍູ້ເອົາເຈົ້າບັດນີ້. ນ້ຳ ໂອ້ ໃນນີ້ເພິ່ນກໍປັບຕິ. ແມ່ນ. ໂອ້ ຄັກ ເພິ່ນຊິປຸກເຮືອນບໍ່ນີ້ນະ? ໜ້າຈະແມ່ນ. ອັນນີ້ນະ 500,000. ແມ່ນ. ຄັກຢູ່ພີ່ນ້ອງເອີຍ. ຕອນແມັກໂຄເພິ່ນເຂົ້າມາເພິ່ນເຮັດນີ້ ໂອ້ ແປັບດຽວ. ອັນນັ້ນແມ່ນຫຍັງ ແຂ້ວລົດຈົກຫັ້ນຈົນຫັກ. ແຂ້ວລົດຈົກຫັກ ເຮັດຢູ່ນີ້ບໍ່? ເພິ່ນເອົາຕຳອັນນີ້ບໍ່ອອກ? ແມ່ນ ເພິ່ນຊິເອົາອອກຕົວນີ້ຢູ່. ແຂ້ວຫັກກ່ອນ. ແຂ້ວ ເອົາອອກແຕ່ ຕົວນັ້ນ ອອກໄດ້ແຕ່ຕົວນັ້ນ ຕົວນີ້ແຂ້ວຫັກກ່ອນ. ແຂ້ວຫັກກໍເລີຍອອກບໍ່ໄດ້ ເມືອເລີຍບັດນີ້. ບໍ່ ລາວເຮັດຕໍ່ນະ. ເຮັດ. ແລ້ວມັນກໍຄ່ຳ 7 ໂມງ ແລ້ວລາວກໍຊ້ຳມື້ເຊົ້ານີ້ ແລ້ວລາວກໍເມືອເລີຍ. ລາວມາເຮັດມື້ເຊົ້ານີ້ນຳບໍ່? ລາວຈອດໄວ້ນີ້ເດ້. ໂອ້ ລາວຈອດແມັກໂຄໄວ້ນີ້. ແມ່ນ ລາວນອນໃນນີ້ ລາວນອນຢູ່ນີ້ເລີຍ. ແມ່ນ ແລ້ວມື້ເຊົ້າ ນອນຢູ່ໃນລົດຢູ່ນີ້ເລີຍ. ແມ່ນ. ແລ້ວລາວແລ້ວເຮັດຕົວນີ້ແລ້ວລາວເຂົ້າມາເຮັດ ແລ້ວແລ້ວລາວເມືອ ເພາະວ່າແລ້ວລາວເຮັດທາງ ເຂົາມາເຊົ່າເອົາ ເຂົາມາເຮັດທາງໃຫ້ນີ້. ອໍ ເຊົ່າລາວມາເຮັດທາງໃຫ້ ບໍ່ແມ່ນວ່າ ໂອ້ ບໍລິສັດ ຂອງລາວຫັ້ນມາເຮັດ ອັນ ມາເອົາຊາຍນີ້ ເຂົາເຊົ່າເອົາ. ໂອ້ ເຊົ່າໃຫ້ເພິ່ນມາເຮັດໃຫ້. ແມັກໂຄນີ້ ແມັກໂຄທີ່ເພິ່ນເຮັດທາງຢູ່ໃນທາງຫັ້ນບໍ່ນີ້? ບໍ່ຮູ້ຄືກັນ. ເພາະວ່າມື້ໜ້າເຂົາໃຫ້ມາຝັງທໍ່ນີ້ ເຂົາຊິຝັງທໍ່ ເຂົາເຊົາແລ້ວເຂົາມາອີກ. ເຂົາຊິເຂົ້າມາ ຊື້ປາມາປ່ອຍເລີຍ ຝົນຕົກນີ້. ຝົນຍັງຊິຕົກວ່າຍາມນີ້. ອ້າວ ມັນຍາມມັນຕົກຫັ້ນແຫຼະ. ທີແລກຂ້ອຍວ່າໃຫ້ເຈົ້ານະ ໃຫ້ເພິ່ນຂຸດເປັນ ຈົກເປັນກອງເປັນກອງໄວ້ແຫຼະ ຂົນເຂົ້າ. ໂອ້ຍ ເນາະ ຫົວເອີຍ ເຈົ້າກໍບໍ່ໄດ້ບອກເພິ່ນເລີຍ. ມັນຄັກຢູ່ຍາມນີ້ ບັດຍາມຝົນພຸ້ນລະ. ຟຣີກໍບໍ່ຄັກປານໃດແລ້ວຕອນນີ້ ແຕ່ວ່າທາງແມ່ເພິ່ນຢາກໄດ້ແນວນີ້ເນາະ. ແມ່ກໍຢາກໃຫ້ຖົມຢູ່ ແຕ່ວ່າບ່ອນນີ້ຫັ້ນ ມັນເສຍນັ້ນ ແມ່ຢາກໃຫ້ພຽງ. ຈັ່ງໃດເພິ່ນຈົກມັນກໍພຽງຢູ່ແລ້ວໝ່ອງນີ້ນະ ແຕ່ວ່າ ກິນເຂົ້າກິນນ້ຳຕອນທ່ຽງແລ້ວບໍ່? ຍັງ ຍັງຢູ່. ໂດຍ. ໄດ້ຫຍັງກິນມື້ນີ້? ບໍ່ມີແນວກິນ. ທາງແມ່ນົມເພິ່ນໄປໃສມື້ນີ້? ມັນຈະໄປສວນ ລາວໄປເບິ່ງສວນລາວຢູ່ນຳ ລາວໄປເບິ່ງສວນ. ຫາຢືມລົດເຂັນເພິ່ນເດີ ຢືມລົດເຂັນເພິ່ນຂຸດຈົກເຂົ້າໄປຖອກເອົາບັດນີ້. ໂດຍ. ເພິ່ນເຮັດໃຫ້ຊື່ໆນີ້ເນາະ. ໂດຍ. ຊື່ກໍບໍ່ຊື່ແລ້ວພີ່ນ້ອງເອີຍ. 200,000 280,000 ທັງນ້ຳກ້ອນ ແລ້ວກໍໄກ່ໂຕໜຶ່ງ. 280,000 ກໍປະມານ 300,000 ປາຍນີ້ແຫຼະ. ປະມານ 500 600 ເນາະ. ໂດຍ. ມັນເປັນເງິນບາດຄັບພີ່ນ້ອງ. ແລະຊື້ປາມາປ່ອຍເອົາບັດນີ້ ລ້ຽງປາເລີຍ ຢາກກິນປາກໍເອົາແຫຫວ່ານໃນຕາລ່າງເລີຍບັດນີ້ ຝົນຕົກມາ. ເພາະວ່າຄັນລົດເພິ່ນຍັງບໍ່ເມືອນະ ເຮົາໃຫ້ເພິ່ນມາຈົກກອງໃຫ້ຫັ້ນນະ ໃຫ້ເຄຍເຂົ້າ. ນີ້ລົດເພິ່ນເມືອແລ້ວເນາະ. ແມ່ນ. ເມື່ອຍເຈົ້າບັດນີ້ ຂຸດຂີ້ດິນໃນນີ້ໄປຖົມບັດນີ້. ເຮັດໄດ້ກັບນ້ອງຈັນ ກິນຢູ່ແລ້ວບັດນີ້. ໂອ້ຍເນາະ ພີ່ນ້ອງເອີຍ. ບໍ່ເດ້ ເພິ່ນຊິຊື້ປາມາປ່ອຍເດ້ ຂາຍປາ. ເຮັດຮ້ານຂາຍປາ. ຊື້ປານິນມາ ແລ້ວກະເອົາອົກຊີມາລົງຫັ້ນ ເປີດນ້ຳໃສ່ຫັ້ນເລີຍ. ໂອ້ຍ ຄືຈັ່ງວ່າຂ້ອຍບອກຢູ່ວ່າໃຫ້ເພິ່ນຈົກກອງເດີ ເຂົາວ່າ ແລ້ວກໍເຄຍເຂົ້າ. ອັນ ມັນ ລາວຢ້ານອັນນັ້ນຖືກສາຍໄຟ ລາວບໍ່ກ້າເຄຍ ລົດລາວສູງ. ບໍ່ ລາວຂີ່ມາຜ່ານພີ້ມັນກໍໄດ້ຢູ່ ແຕ່ວ່າ ຄັກຢູ່ຍາມນີ້ ມ່ວນໄດ໋ຍາມນີ້. ໂອ້ຍ ຊິເຮັດຮ້ານຄ້າບໍ່ ຄວາມຄິດ? ຮະ? ຍັງບໍ່ມີເງິນ. ຍັງບໍ່ມີເງິນ ແຕ່ຄວາມໃຝ່ຝັນຢາກເຮັດຮ້ານຄ້າ ຄິດວ່າຊິຂາຍຫຍັງ? ຂາຍຂອງຢູ່ຂອງກິນນີ້ແຫຼະ. ຂາຍຂອງຢູ່ຂອງກິນ. ແມ່ນ ແລ້ວກໍຂາຍເຄື່ອງສຳອາງ. ຂາຍເຄື່ອງສຳອາງ. ໂດຍ. ໂອ້ ຂາຍເຄື່ອງສຳອາງໃຊ້ ຢ້ານໃຊ້ເອງເບິດນະ ຢ້ານໃຊ້ເບິດກ່ອນນະ ເຂົາວ່າ. ຢ້ານບໍ່ທັນໄດ້ຂາຍໃຫ້ລູກຄ້າຊັ້ນນະ. ຢ້ານ ຕົວໃດເຂົາວ່າຄັກ ຢ້ານເຈົ້າຂອງໃຊ້ກ່ອນ ຢ້ານແມ່ຄ້າອັນ ເອົາໄປໃຊ້ກ່ອນນະ. ເຮົາລອງກ່ອນ ຈັ່ງໃຫ້ລູກຄ້າລອງ. ໂດຍ ຕ້ອງແມ່ຄ້າພິສູດກ່ອນເນາະ. ແມ່ນ ຕົວໃດເຂົາວ່າຄຣີມຂາວ ຕ້ອງແມ່ຄ້າລອງກ່ອນ. ໂດຍ ແລ້ວລູກຄ້າຈັ່ງຊື້ຕາມລະ. ແຕ່ ຖ້າເຮົາບໍ່ໄດ້ ຖ້າເຮົາບໍ່ໄດ້ກ່າວ ລູກຄ້າກໍບໍ່ກ້າຊື້ແລ້ວ ຂ້ອຍຢ້ານລູກຄ້າເດ້. ພໍ່ໃຫຍ່ນັ້ນໂທມາຫາຂ້ອຍແລ້ວ ນ້ອງຫົວເອີຍ. ໂອ້ຍ ສົງໄສຜົມຖືກຕົວະຖືກຕົ້ມແລ້ວ ເພິ່ນວ່າ. ຜົມເຊັກເບິ່ງອີກທີ ນ້ອງເພິ່ນຕອນນີ້ຢູ່ກຸງເທບແລ້ວ ເພິ່ນວ່າ. ອ້າວ ຂ້ອຍວ່າ ຕອນນັ້ນລະມາເວົ້າມັນເນາະ. ແນວນີ້ແຫຼະພີ່ນ້ອງເອີຍ ກ່ອນຊິວ່າຫຍັງ ຄອມເມັນຫຍັງກະ ເຮົາຕ້ອງເບິ່ງດີໆກ່ອນເດ້ພີ່ນ້ອງເອີຍ. ແລ້ວກະຄືນີ້ພາກໂດຍທີ່ທາງທີມງານເຮົາບໍ່ໄດ້ຮັບຮູ້ ແລະ ເຮົາກໍບໍ່ສາມາດຊ່ອຍອີ່ຫຍັງໄດ້ອີກພີ່ນ້ອງເອີຍ. ອັນນີ້ຄັນວ່າສົມມຸດວ່າ ສົມມຸດວ່າໃຫ້ໃນທີມງານເປັນສະພານບຸນໃຫ້ແນວນັ້ນແນວນີ້ ແລະ ເງິນບໍ່ຮອດບໍ່ເຖິງ ນ້ອງເພິ່ນນະ ລະບຸຊື່ມາໄດ້ຕົວນີ້ເນາະ. ໂດຍ. ເຮົາກໍສາມາດອອກມາຊີ້ແຈງອີ່ຫຍັງໄດ້ພີ່ນ້ອງເອີຍ. ແຕ່ວ່າອັນນີ້ຈັກເພິ່ນຝາກໃຫ້ໃຜໃຫ້ຢາ ເຮົາກໍບໍ່ຮູ້ ສົ່ງແຕ່ໃບສະລິບມາຊື່ໆ ພີ່ນ້ອງເອີຍ. ຈັກເພິ່ນສົ່ງໄປໃສໄປໃສ ເຮົາກໍບໍ່ຮູ້ອີກ. ຄືນີ້ແຫຼະພີ່ນ້ອງເອີຍ ຄັນຄືທາງທີມງານກະໄດ້ບອກໄດ້ເວົ້າຕະຫຼອດ ຄັນຢາກຊົດຢາກຊ່ອຍທາງໃດນະ ໃຫ້ຜ່ານສະພານບຸນເອົາ ຜ່ານທີມງານເອົາ ພີ່ນ້ອງເອີຍ ມັນຈັ່ງສະບາຍໃຈເນາະ. ຄືໃນນີ້ແຫຼະ ບັດມີບັນຫາມາ ບັດໂທມາຫາທາງທີມງານແນວນັ້ນແນວນີ້ ແນວນີ້ແນວນັ້ນ ແລ້ວມັນ ເຮົາກໍບໍ່ຮູ້ວ່າຊິຊ່ອຍຈັ່ງໃດ ພີ່ນ້ອງເອີຍ. ເພາະວ່າເຈົ້າເຮັດເອງເຈົ້າເດ້ ເຮົາບໍ່ໄດ້ເຮັດ. ເຮົາຊິໄປເວົ້າໄປວ່າ ເຮົາກໍບໍ່ຮູ້ຫຍັງອີກບາດນີ້. ມາແລ້ວໝາກຂາມ. ໂອ້ ໝາກຂາມມາແລ້ວບໍ່? ໂອ້ ນ້ອງບຸດໄປເອົາໝາກຂາມມາ ພີ່ນ້ອງເອີຍ. ໂອ້ ຍ່າງຄຶງຕ້ອງໆມານີ້ເນາະ. ໂອ້ ແຕ່ງແຈ່ວ ແຕ່ງແຈ່ວເຊີ. ໃຜເປັນຜູ້ແຕ່ງ ເຈົ້າບໍ່? ຈັນທິດາ. ຮະ? ຈັນທິດາວ່າຊິຕຳ. ນ້ອງຈັນວ່າຊິຕຳ. ໂດຍ. ໂອ້ຍ ຄ້ານເຂົ້າຫ້ອງນ້ຳແລ້ວນີ້ເນາະ. ພີ່ນ້ອງ ເອົ້າ ຄິດວ່າລົດແມັກໂຄນະ ເພິ່ນມາຈົກເອົາຊາຍຢູ່ນີ້ ເພິ່ນບໍ່ແມ່ນເນາະ ເພິ່ນມາແປງທາງຊື່ໆ. ແມ່ນ ເພາະວ່າພວກທີ່ເຂົາຊິມາເອົາຊາຍຫັ້ນ ເຂົາຈ້າງໃຫ້ເຂົາມາເຮັດທາງ. ອໍ ຈ້າງໃຫ້ເຮັດທາງຊື່ໆ. ແມ່ນ. ອໍ ເຂົາເຮັດທາງແລ້ວ ແລ້ວເຂົາກໍໄປ. ໂດຍ ໂດຍ. ຖ້າວ່າມີເຂົາ ເຂົາຊິເຊົ່າມາອີກ ໃຫ້ມາຖົມ ມາຝັງທໍ່ຫັ້ນ ເຂົາຊິມາອີກ. ອໍ ຖ້າເພິ່ນບໍ່ໄດ້ເຊົ່າ ໂດຍ ເຂົາກໍບໍ່ໄດ້ມາ. ຜິດແຜນແລ້ວເຈົ້າ. ຄິດຜິດຊີວິດປ່ຽນ. ຄິດຜິດຊີວິດປ່ຽນ. ບໍ່ໄດ້ບອກເພິ່ນຊ້ຳນະ ອັນນີ້ເນາະ. ບອກແລ້ວ ແຕ່ວ່າແມ່ວ່າ ລາວກອງມັນຫຼາຍໂພດເດ້ ແລ້ວມັນກະອັນນັ້ນ ແບບມັນ ຄືມັນເກະກະນະ. ມັນກະເກະກະໄດ໋ ເຮົາທັນໄດ້ເຮັດບໍ. ແລ້ວແມ່ກໍວ່າໃຫ້ລາວເຮັດພຽງ ໃຫ້ລາວຢຽບໃຫ້ມັນ ແລ້ວກໍເລີຍບອກລາວ. ໂອ້ ຢຽບພຽງຕ່າງຫາກນະ ໃຫ້ລາວຈົກໃຫ້ອີກຫັ້ນນະ ກໍໄດ້ຄືກັນ ໃຫ້ລາວຈົກໃຫ້ ຈົກກອງໄວ້ພໍໄດ້ເຂົ້າຕາລາງຫັ້ນນະ. ເພາະວ່າລາວເຮັດມື້ວານນີ້ມັນກໍຄ່ຳແລ້ວ ກໍເລີຍ ໂອ້ຍ ເຮົາກໍເຂົ້າມາບໍ່ທັນ ເຈົ້າກໍບໍ່ ຕື່ນເຊົ້າມາເຈົ້າກໍບໍ່ໂທຫາຂ້ອຍ ວິດີໂອຄໍບອກຂ້ອຍເນາະ. ມື້ເຊົ້ານີ້ລາວມີແຕ່ຢຽບຊື່ໆ ແລ້ວລາວກໍອອກ ແລ້ວລາວກໍເຮັດ ແຕ່ເຊົ້າລາວເຮັດ. ບໍ່. ແຕ່ 6 ໂມງ. ແລະ ມີແຕ່ຊື້ປາແລ້ວມາປ່ອຍ. ຕົ້ມໄກ່ຈັກໂຕໃຫ້ເພິ່ນວານນີ້? ໂຕໜຶ່ງ. ໂຕໜຶ່ງ. ໄກ່ນາບ່າວໂຕ. ໄກ່ນາບ່າວ. ໂດຍ. ບໍ່ແມ່ນໄກ່ເຈົ້າຊ້ຳ? ບໍ່ ນ້ອງອັນເອົາອອກເບຍ. ເຈົ້າອອກເບຍ. ໂດຍ. ອອກເບຍໃຫ້ເພິ່ນເນາະ. ໂດຍ. ເຈື່ອນລົງ ເຈື່ອນລົງນະບັດນີ້. ຫາກບໍ່ເຈື່ອນງ່າຍດອກດິນອັນນີ້. ເປີດຮ້ານຄ້າຊິຂາຍເຄື່ອງສຳອາງແລ້ວຫວາ ຂ້ອຍຢ້ານເຈົ້າຂອງແມ່ຄ້າຊິໃຊ້ເບິດກ່ອນນະ ຂ້ອຍຢ້ານແມ່ຄ້າຊິໃຊ້ເບິດກ່ອນດຽວນີ້. ເອົາ ເຮົາຂາຍຫຍັງເຮົາກໍຕ້ອງລອງກ່ອນ ເຈົ້າຂອງລອງກ່ອນ. ເພື່ອຊິຜ່ານ ຢ້ານທຶນຫາຍກຳໄລຫົດ. ຖ້າເຮົາບໍ່ລອງ ລູກຄ້າກໍບໍ່ກ້າຊື້ແລ້ວເນາະ. ເອົາ ດຽວຈຶ່ງຫາລົດເຂັນມາຍູ້ເຂົາເດີເຈົ້າບັດນີ້. ຍູ້ຖົມເອົາ ຊັ້ນລະປ່ອຍປາໄດ້ເດີເຈົ້ານີ້. ເຮັດໄດ້ຊະ ອັນ ແມ່ນ ປົກກະຕິນີ້ຢູ່ເຮືອນ ຕາລ່າງເຮືອນມັນຕ້ອງສູງກວ່າທາງນີ້ ເອົາຂຶ້ນສູງກວ່າໜ້ອຍໜຶ່ງ. ເອົາລົດພອດມາພອດເຂົ້າ. ເອົາລົດພອດພຸ້ນ. ເພື່ອຊິຂຸດໄດ້ ມັນປຽກຄືອັນນັ້ນ ຕາລ່າງເຮືອນນະເດີ ຕາຍກ່ອນ. ເຮັດແນວໃດຊະບາດນີ້? ກະຄ່ອຍເຮັດເອົາ. ຄ່ອຍເຮັດເອົານີ້ແຫຼະ. ຄ່ອຍເປັນຄ່ອຍໄປ ມື້ລະໜ້ອຍ. ຄ່ອຍເປັນຄ່ອຍໄປ. ໂອເຄຊະປະ ມີແຕ່ວ່າທາງອ້າຍຊິໄດ້ເດີນທາງກ່ອນບັດນີ້. ກິນເຂົ້າກ່ອນ ຢ້ານມັນ ຄ່ຳມັນມືດ. ອ້າຍຊິກັບແລ້ວ. ແມ່ນ ຊິເດີນທາງກັບ ກ່ອນ. ບໍ່ມີແນວຝາກໃຫ້ອ້າຍ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆເນາະ. ສະບາຍດີ. ກິນເຂົ້າກິນນ້ຳກ່ອນ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເນາະ ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ.